ບາຍດີພໍ່ແມ່ພີ່ນ້ອງ ສຳບາຍດີ FC ທຸກຄົນ. ມື້ນີ້ກະມື້ຕັ້ງກອງບຸນ ຫຼືວ່າຫໍ່ເຂົ້າຕົ້ມເນາະ ງານແຈກເຂົ້ານຳແມ່ໃຫຍ່ ແມ່ໃຫຍ່ອານິວ ຫຼືແມ່ເຖົ້າບຸດສະດີ ເຮືອນຕິດເຮືອນບ້ານ ຕິດເຮືອນເຮົານີ້ແຫຼະພີ່ນ້ອງ ຊອຍເຮືອນສາວແພງ ນີ້ຊອຍເຮືອນສາວແພງເຂົ້າໄປກໍເປັນເຮືອນລາວ ແມ່ເຖົ້າໂຢດ ພີ່ນ້ອງເຮົາເອີ້ນ ນາມລູກລາວນະຊື່ໂຢດ ເຮົາເອີ້ນແມ່ເຖົ້າໂຢດ ແຕ່ຊື່ລາວນະແມ່ບຸດ. ມື້ນີ້ກະ ເຮົາກໍມາແຕ່ເຊົ້າເນາະ ມາເອົາເຕັນ ມາຂົນເຕັນລວມເຮົານີ້ ເຕັນວັດ ເພື່ອຊິມາກາງຢູ່ບ່ອນຮັບແຂກເນາະພີ່ນ້ອງ. ມີບ່າວກັອດ ແລ້ວກະບ່າວນິວ ຫຼານຊາຍເພິ່ນ ມາຊ່ອຍກັນ ສີສວຍໆພຸ້ນແຫຼະ ຄົນກໍຊິຫຼາຍພີ່ນ້ອງ. ໃຊ້ລົດໄຖນາເນາະ ລົດໄຖເດີນຕາມມາແກ່ ໄວລຸ້ນ. ຫ້ວຍ ເຮັດແນວໃດເຮີ້ຍ? ຊ່ວຍເຫຼືອກັນພີ່ນ້ອງ ຊ່ອຍໄມ້ຊ່ອຍແຮງ ບໍ່ມີເງິນຄຳຊ່ອຍກະເອົາແຮງມາຊ່ອຍເນາະ ຈັບກັນ ຈັບຄົນລະໄມ້ລະມືວ່າຊັ້ນຊະ. ຜູ້ໜຶ່ງເຮັດແບບໜຶ່ງ ຜູ້ໜຶ່ງເຮັດແນວໜຶ່ງ ກະສຳເລັດເນາະ. ພຸ້ນ ປາ ຊູເປີ ໂອ້ ພິລຶກແທ້. ເຕັນລວມຢູ່ວັດເນາະ ເຮົາເປັນຜູ້ເບິ່ງຜູ້ແຍງ ເງິນຄຳກະຖືວ່າເອົາເຂົ້າວັດ ແຕ່ວ່າກະເອົາບໍ່ແພງເນາະ. ຂຶ້ນກັອດໂຕ ເອົາໄປກ່ອນແລ້ວລອບໜຶ່ງ ເອົາເຫຼັກໄປ ໂຄງເຫຼັກ ບາດນີ້ມາເອົາໂຕກັບຕັ່ງ ໂຕກໍເຂົາເຈົ້າສີດສີທັບໃສ່ຊື່ໆເນາະ. ເຂົາເຈົ້າສີດໃສ່ຊື່ໆ. 10 ອັນນະ ແມ່ນໝົດ ບໍ່ ໝົດທັງໂຕໃນຫັ້ນລະ. ໂຕນະ 10 ໜ່ວຍເນາະ ຕັ່ງນະ 60 ແລ້ວກໍຖືວ່າເປັນຊຸດໜຶ່ງ. ອ້າວ ລືມແລ້ວນະ ລືມແນວໜຶ່ງແລ້ວ ລືມຜ້າມັນ. ເອົາລໍ້ເຂັນລົງໄປເອົາກໍໄດ້. ຮະ ສະຫວັນ ກຳລັງຫໍ່ເຂົ້າຕົ້ມ ເຂົາຈັບແລ້ວຊະບໍ່? ເສື້ອເຂົາມີດອກ ຜູ້ຄົນໄປສົ່ງຂຶ້ນໂລດ ສອງສາມຄົນກໍເອົາຂຶ້ນໄດ້ຢູ່ດອກ ແຕ່ນະກັບເຂົາ ພວກນ້ອງແມ່ງຢູ່ໃນຫັ້ນ. ມື້ນີ້ມື້ຫໍ່ເຂົ້າຕົ້ມບໍ່? ມື້ອື່ນບໍ່ ມື້ຕັ້ງ? ນະ ເຮົາວ່າແລ້ວ ໝໍນິວວ່າມື້ນີ້ ເຮົາວ່າມື້ອື່ນພຸ້ນ. ໂອ້ ໝໍມ່ອນກໍຫໍ່ເປັນບໍ່ນີ້? ບໍ່ ສິກແລ້ວ ສິກແຕ່ຢູ່ປ່າ ເບິດທຸກຢ່າງເລີຍ. ຍັງສິນແປດຢູ່. ເງິນໝໍກໍຍັງບໍ່ເອົາຢູ່ແລ້ວ. ຍັງສິນ 10 ຍັງສິນອັນນັ້ນຢູ່ບໍ່ນີ້? ພໍ່ໃຫຍ່ວ່ານັ້ນໃຊ້ເງິນ ບວດໄດ້ໃຊ້ ເຂົາກໍບໍ່ຈິກເນາະ ຫາເອົາເຮັດຕາມ ໄດ້ວ່າຊັ້ນ ເວົ້ານະ. ໂອ້ ເອົາພີ່ແມ່ມັນໄດ້ວ່າຊັ້ນ ຫຍັງກັນ. ຢ້ານບາບ. ຢ້ານບາບ. ອ້າວ ບໍ່ຈັກຄວາມ ຢ້ານບາບ. ຢ້ານບາບແລ້ວ ມັນສິກຢູ່ປ່າ ມັນຊິບາບຊະ ສິກຢູ່ປ່າ. ບໍ່ມີ ມັນໄປສະຫຼະໃຫ້ແມ່ໃຫຍ່ທວດໝົດ. ບໍ່ເຄີຍເຫັນເນາະ. ສິກໄດ້ເນາະ ຫາຍໃຈບໍ່ອອກ ບອກມັນ ໃສ່ຖົ່ວນຳເນາະ. ມັນຮ້ອນ. ແທ້ໆ ມັນຂາດບໍ່ນິວ? ມັນຂາດ ພັດພໍ່ເຖົ້າພັດຕາຍ. ຫໍ່ເຂົ້າຕົ້ມພີ່ນ້ອງ. ໃຫ້ລູກສົມພໍ ມັນຈັ່ງສິກເນາະບັກຫຼ້າ. ໃຜ? ບໍ່ໄດ້ ບໍ່ ມີແຕ່ສົງ ນຸ່ງສົງ ເພິ່ນບໍ່ປາເດ້. ແມ່ໃຫຍ່ວ່າ ແກ້ເອົາບໍ່ລູກຫຼາສົງບໍ່? ໄດ້ຢູ່ ຄັນແມ່ນມັນບໍ່ໃສ່ສົງໄປ ແຕ່ມັນຊິປາຫຳໃຫ້ຄົນເບິ່ງ. ແຮງຊິບໍ່ອາຍບໍ່? ບໍ່ອາຍເລີຍແຫຼະເນາະຫຳ. ໂອ້ ໝໍຢ້ານບາບ ໝໍວ່າ. ໂອ້ຍ ບວດບໍ່ໃສ່ສົງ ບວດບໍ່ແກ້ສົງ ມັນກໍແນວນັ້ນແຫຼະ. ສິກແລ້ວເນາະ. ກອງບຸນກໍມື້ອື່ນເນາະ. ມື້ນີ້ມີແຕ່ໂຮມມັນຫໍ່ເຂົ້າຕົ້ມຊື່ໆ. ເຂົ້າຕົ້ມ. ແດດເຂົາຫັກມາຈີບ. ບໍ່ ມັນເປັນຕອງອັນນີ້ ຕອງອັນນີ້ຂະໜາດວ່າໄປຕື່ມແມ່ກໍແມ່ນໂຄ ບໍ່ຄືກ້ວຍຕົວນີ້. ກ້ວຍອັນໜ່ວຍໜຶ່ງໄດ້ສອງໂຄມ ໄດ້ໂຄມໜຶ່ງເນາະ. ກ້ວຍໜ່ວຍໜຶ່ງຕໍ່ໂຄມ. ເຂົ້າຕົ້ມມັດ ອັນນີ້ລະເຂົາຮຽກເຂົ້າຕົ້ມມັດ. ເອົາຂຶ້ນມາກໍຊິມາກາງແນວນີ້ພີ່ນ້ອງ. ເອົາເຕັນໜຶ່ງ. ບອກມັນໃກ້ໆ. ຊ່ວຍມາພຸ້ນລະ ຄົນຫຼາຍພີ່ນ້ອງ. ອັນນີ້ຍັງເຊົ້າຢູ່. ອັນນີ້ລົດໃຫຍ່ເພິ່ນຊິຂຶ້ນສະຫວັນ. ເພິ່ນໄປຮັບພີ່ນ້ອງເພິ່ນມາທຳບຸນ. ຮະ ສວຍຈັກໜ່ອຍພຸ້ນແຫຼະ ໝູ່ເຂົາມາ ເຂົາວ່າ ເຂົາຈັ່ງຊິກາງ ກາງເຕັນນະ. ກັບມາແຕ່ບ້ານແລ້ວພີ່ນ້ອງ ມາປັ້ນກິນເຂົ້າເຊົ້າ ລູກໃພ້ກັບລູກຊາຍເຮັດກິນ. ກິນເຂົ້າແລ້ວ ແລ້ວເພິ່ນກໍເມືອເຮັດວຽກຊ່ອຍ ຫຼືວ່າເຮັດວຽກຊ່ອຍຍ່າເນາະ. ລູກໃພ້ກໍ ລູກຊາຍກໍມາເຮັດວຽກຊ່ອຍແມ່ເຖົ້າ. ແມ່ດີແທັກກໍແລ້ວກໍຊິໄປອັນເຮືອນດີ ໄປງານສົບແລ້ວຄ່ະ. ງານສົບຢູ່ບ້ານນາການເນາະ ຜູ້ລາວມາເຮັດເຮືອນ ເຮັດເຮືອນໃຫ້ເຮົານີ້ແຫຼະ. ຊ່າງສອງຄົນແລ້ວຕາຍນະ. ແມ່ນ. ຊ່າງຜູ້ມາເຮັດເຮືອນນີ້ ຊ່າງເຮັດເຮືອນນີ້ສອງຄົນນະໄດ໋ພີ່ນ້ອງ. ຜູ້ເຕ້ຍໜຶ່ງ ແລ້ວກໍຜູ້ໜຶ່ງອີກ ຜູ້ເຖົ້າຊາຍຊື່ລາວ. ຜູ້ໜຶ່ງນະພໍ່ໃຫຍ່ເຕ້ຍ ຖືວ່າຕາຍສອງຄົນແລ້ວ. ຄັນບໍ່ໄປກໍບໍ່ຄືເນາະ ບໍ່ຮູ້ຈັກກັນ. ລູກຊາຍກັບລູກໃພ້ກໍເມືອເຮັດວຽກຊ່ອຍຢູ່ບ້ານ ຜ່າໝາກໂມພີ່ນ້ອງ ແດງຈ່ວຍໆເລີຍ. ແດງຈ່ວຍໆດ້ວຍ. ລູກສາວກໍຢູ່ເຮືອນມື້ນີ້ ວັນເສົາ ເຝົ້າເຮືອນ. ໝາກມ່ວງກັບພີ່ນ້ອງເອີຍ ພໍຢາກລົງມາກິນເດີພີ່ນ້ອງ ເຕັມ. ເຂົາຈະເອົາໄປກິນຢູ່ງານເຮືອນດີ ເນາະພີ່ນ້ອງ. ຊິເອົາໄປທຳຊິຍັງບໍ່? ຍັງກິນຫຼາຍຄົນ. ກຳລັງຄົບເປາະ ຄົບເປາະເລີຍ ຄຸຍປາແດກ. ດົກແຮງອີ່ຫຼີໃດ໋ ມ່ວງກະຊໍພີ່ນ້ອງ. ບ້ານຝັ່ງໄທເອີ້ນວ່າມ່ວງນ້ອຍ. ເຕັມຕົ້ນ. ເກັບພາບໄວ້ພຽງເທົ່ານີ້ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.